ຖືວ່າທັກທາຍສະບາຍດີ ມື້ນີ້ ອັນນີ້ຢູ່ສວນຢາງນິຄົມຂອງຫວຽດ ແລະເຫັນທະພໍ່ໜຶ່ງລາວເກັບໝາກຢາງ ເບິ່ງຊິໄປລົມກັບລາວບໍ່. ສະບາຍດີພໍ່. ສະບາຍດີລູກ. ສະບາຍດີ. ເກັບໝາກຢາງ. ໂອ້ ເກັບໝາກຢາງ. ໃຊ່ ແນວໃດໝາກຢາງນີ້? ຮະ? ແນວໃດລະ? ໂອ້ ນີ້ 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 ຂາຍໂລເທົ່າໃດລະພໍ່? ໂລ 10,000 ພັນຊື້ນີ້. ໂອ້ ໂລ 10,000. ໂອ້ ສອບໜຶ່ງຊິບໍ່ໄດ້ 30-40 ໂລພຸ້ນເນາະ. ສອບໜຶ່ງ 300,000. ສອບໜຶ່ງ 300,000 ແມ່ນ. 30 ໂລພຸ້ນ. 300,000 ເກັບໄດ້ຈັກມື້ແລ້ວນີ້? ໄດ້ສອງມື້. ສອງມື້ນີ້ ໄດ້ 600,000 ແລ້ວເນາະ. ໄດ້ຢູ່. ມື້ໜຶ່ງ ມັນຫຼາຍກໍໄດ້ມື້ໜຶ່ງສອງສອບ ມື້ລະສອບ. ເກັບຜູ້ດຽວບໍ່ ຫຼືມີລູກນຳ? ໂອ້ຍ ມີລູກມີຫຼານແຫຼະ. ເອົາ ໄດ້ເງິນເດ້. ລູກຫຼານຫຼາຍຄົນ ເອົາມາເກັບເທົ່າກັນ. ແລະຫວຽດເຂົາຮັບຊື້ແລ້ວບໍ່ນີ້? ໂດຍ. ເອົາ ແມ່ນ ດີ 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 ອັນນີ້ດີໃຈນຳທະພໍ່ເນາະ. ຫວຽດມັນຮັບຊື້ນີ້ ຢາງມັນກໍຊື້ ໃນມັນກໍຊື້ເດ້ພີ່ນ້ອງ. ນີ້ທະພໍ່ນີ້ເປັນຜູ້ຂາຍໝາກຢາງ ກັບ ຢາງກໍຊື້ ຢາງກໍຊື້ ຂີ້ກະຕົກມັນກໍຊື້ເນາະ. ເອົາ ຂອບໃຈ ຂອບໃຈພໍ່. ໂອ້ ນີ້ ນີ້ ມາເບິ່ງພີ່ນ້ອງເຮົາ ມາເບິ່ງທະພໍ່ເກັບຢາງນີ້. ອາຈານແລຝາກເຖິງ FC ພີ່ນ້ອງເຮົາຜູ້ໃດສົນໃຈເດີພີ່ນ້ອງເດີ ເພາະວ່າຊ່ວງນີ້ໝາກຢາງເປັນລາຄາໂລໜຶ່ງ 10,000 ກີບ 10,000 ກີບແລ້ວ ເນາະ ຖືວ່າສອບໜຶ່ງໄດ້ຢູ່ 300,000 300,000 ປາຍ. ສະນັ້ນຝາກເຖິງພີ່ນ້ອງເຮົາທຸກທ່ານ ຜູ້ໃດສົນອົກສົນໃຈຢາກມາເກັບໝາກຢາງ ໝາກຢາງພາລາເນາະ ເຂົາຮັບຊື້ໂລໜຶ່ງ 10,000 ກີບເນາະ ເພາະວ່າເຮັດໃຫ້ຊາວສວນເຮົານີ້ມີລາຍຮັບເນາະ ແລ້ວກະດີໃຈນຳທຸກໆທ່ານຜູ້ຮັບຊື້ໃນໝາກຢາງ ແລ້ວກະດີໃຈນຳ ພໍໄດ້ໃຫ້ພໍ່ແມ່ປະຊາຊົນເຮົາໄດ້ມີເງິນລ້ຽງຊີບ ຊື້ເຂົ້າ ຊື້ຊີ້ນປາອາຫານແຫ້ງເນາະພໍ່ເນາະ. ໄດ້ສາລະພັດນີ້ ນີ້ທາງພໍ່ໃຫຍ່ເພິ່ນ. ພໍ່ຢູ່ບ້ານໃດເດ້ພໍ່? ບ້ານຈະເທີມ. ໂອ້ ມາຈະເທີມເຮົານີ້ເນາະ ໃກ້ໆເນາະ. ໃກ້ໆນີ້ແຫຼະ. ໂອ້ ແລ້ວກໍເອົາລົດໄຖມາເອົາເນາະ. ເອົາລົດໄຖມາພ້ອມເດ້. ໂອ້ ແລ້ວເຂົາມາເອົາກັບບ້ານເລີຍບໍ່? ອັນນີ້ແຫຼະ ຂາຍຢູ່ນີ້ໂລດ. ໂອ້ ຂາຍແຄມຫວຽດເລີຍ. ໂອ້ ຊົມເຊີຍ ຊົມເຊີຍ. ເຂົາຂາຍເອົາຢູ່ນີ້ແຫຼະ. ນີ້ພີ່ນ້ອງເຮົາ ສວນຢາງພາລາ ນິຄົມຂອງຫວຽດ ຖືວ່າລວມທັງໝົດນີ້ ຂ້ອຍຢ້ານຕົກຢູ່ປະມານຈັກເຮັກຕາສວນຢາງ? ເນາະ. ແມ່ນ ລວມເບິດ. ບໍ່ ແຕ່ສວນຢາງນີ້ມັນ ຂອງຫວຽດນີ້ມັນພັນກວ່າພຸ້ນເດ້. ຕັ້ງແຕ່ນີ້ຈົນຮອດເຫຼົ່າງາມເນາະ ຂ້ອຍວ່າເນາະ. ບໍ່ ເຂດໂຕນີ້ພັນກວ່າ. ພັນກວ່າ ໂອ້ຍ ກວ່າປະຈັກ ພັນກວ່າເຮັກຕາ. ກວ່າປະຈັກ ກວ່າເລີຍ ຂອບເຂດໂຕນີ້ເດ້. ແມ່ນ. ນອກໄປພຸ້ນກໍຕ່າງຫາກ ຄືວ່າຂອບເຂດຈະເທີມ. ໂອເຄ ໂອ້ ດອນນີ້ ນີ້ພີ່ນ້ອງ ມັນກໍຫຼົ່ນລົງປຸປະ ປຸປະ ປຸປະ ປຸປະ. ໂອ້ ຈະແມ່ນສວຍສົດງົດງາມເຮົາເນາະ. ນີ້ກໍມີຄົນໜຶ່ງຢາກມາເກັບໝາກຢາງນີ້ ແຕ່ວ່າຄືຊິບໍ່ໄດ້ເກັບນຳເຂົາດອກເບິ່ງ. ໃສລູກຊາຍນ້ອຍໄດ້ເກັບແລ້ວບໍ່ເຈົ້າ? ເກັບເອົາລະເດ້ນີ້ ໄປກະລອງເບິ່ງເນາະ. ເກັບແລ້ວໄປກະເນາະ. ລອງກະເບິ່ງ. ໂອ້ ພີ່ນ້ອງເຮົາ ເຫັນບໍ່ ເຂົາເລາະເກັບ ໂອ້ ເປັນທັນເປັນແຖວພຸ້ນ ມີຄົນມາຮັບຊື້ນີ້ເດີພີ່ນ້ອງເດີ. ຜູ້ໃດສົນອົກສົນໃຈຢາກມາຂີດຢາງ ຂີດຢາງເຂົາກໍຮັບບໍ່ພໍ່? ເຂົາຮັບບໍ່ຂີດຢາງນີ້? ໂອ້ໂຫ ໂອ້ ເບິ່ງເຂົາ. ນີ້ ໂອ້ ມາພີ່ນ້ອງ ສະບາຍດີເດີພີ່ນ້ອງ. ນີ້ໝາກຢາງພີ່ນ້ອງ ນີ້ໝາກຢາງນີ້ເຂົາຮັບຊື້ກັນນີ້ໂລໜຶ່ງ 10,000 ກີບພີ່ນ້ອງເນາະ. ຫາກພີ່ນ້ອງເຮົາຜູ້ໃດວ່າງໆ ວ່າງງານກໍມາເກັບເນາະ ເກັບນີ້ເຮົາກໍໄດ້ເງິນ ພໍໄດ້ຊື້ປາແດກແປ້ງນົວ ຊື້ເຄື່ອງໂຮມອຸປະກອນ ຄືວ່າລ້ຽງປາກອາຊີບຂອງພີ່ນ້ອງເດີ ພີ່ນ້ອງເດີ. ຜູ້ໃດສົນອົກສົນໃຈພີ່ນ້ອງເອີ ຢາກມາເກັບໝາກຢາງຂາຍ ຢູ່ນິຄົມຂອງຫວຽດ ເພິ່ນຮັບຊື້ໂລໜຶ່ງ 10,000 ກີບ ຖືວ່າເພິ່ນຊື້ບໍ່ອັ້ນ. ໂອ້ຍ ນີ້ພີ່ນ້ອງ ຢາງມັນດອກ. ຢາງນີ້ ກໍເປັນລາຄາ ໂອ້ ໜຽວຂະໜາດ ແຕ່ເບິ່ງຕີນນີ້ໜຽວຂະໜາດ ດຶງບໍ່ຂາດນີ້ ນີ້ ນີ້ ອໍ ໂຕພຸ້ນ ພຸ້ນ ພຸ້ນ ເບິ່ງຕິ ພຸ້ນ ດຶງບໍ່ຂາດ ໂອ້ ນ້ອຍໆ ເບິ່ງຕິ ໂອ້ ໂອ້ ນີ້ພີ່ນ້ອງ ສັບພະຄຸນຂອງຢາງ ດຶງບໍ່ຂາດນີ້ ນີ້ ນີ້ ແລ້ວພໍເຈົ້າເຂົ້າໄປເຮັດຢາງລົດ ຄັກ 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 ພີ່ນ້ອງ. ຊັ້ນແລ້ວຂໍຝາກເຖິງ FC ເຮົາທຸກໆທ່ານ ບໍ່ວ່າຊິເປັນທັງພາຍໃນຕ່າງປະເທດເນາະ ຜູ້ໃດເຫັນບ່າວບົວຄຳເນາະ ກົດໄລກົດແຊກ່ຽວກັບໝາກຢາງ ໂລໜຶ່ງ 10,000 ກີບເນາະ ກໍຂໍໃຫ້ທຸກທ່ານເຮົາ ຜູ້ໃດຢາກມາເຮັດ ຢາກມາເກັບຂາຍ ເພາະວ່າມີຫວຽດຮັບຊື້ຕະຫຼອດເນາະ. ຖືວ່າສະນັ້ນແຫຼະ ບ່າວບົວຄຳກໍຂໍຂອບອົກຂອບໃຈນຳພີ່ນ້ອງເຮົາທຸກໆທ່ານ ບໍ່ວ່າຊິເປັນທັງພາຍໃນຕ່າງປະເທດ ແລະກໍບໍ່ວ່າຈະເປັນພີ່ນ້ອງເຮົາ ສປປ ລາວ ເຮົາເນາະ ພີ່ນ້ອງເດີ ຢ່າລືມເນາະ ມາເກັບໂລດພີ່ນ້ອງ ເພິ່ນຮັບຊື້. ຖືວ່າດີໃຈຫຼາຍເນາະ ເພາະວ່າເພິ່ນ ໝາກມັນກໍຮັບຊື້ ຢາງກໍຊື້ ມີແຕ່ແນວຊື້ພີ່ນ້ອງ. ໂອ້ ເບິ່ງເຂົາລົກເກັບພຸ້ນພີ່ນ້ອງ.